ກອງປະຊຸມໃຫຍ່ສະໄໝທີ 9 ຜູ້ແທນພະສົງທົ່ວເມືອງຈັນທະບູລີ ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ຊຶ່ງຕະຫຼອດໄລຍະ 5 ປີຜ່ານມາ, ພຸດທະສາສະໜາ ແລະ ວັດວາອາຮາມພາຍໃນເມືອງ ມີຄວາມຈະເລີນຮຸ່ງເຮືອງ ແລະ ຮີດຄອງປະເພນີໄດ້ຮັບການສົ່ງເສີມ. ກອງປະຊຸມໃຫຍ່ສະໄໝທີ 9 ຜູ້ແທນພະສົງທົ່ວເມືອງຈັນທະບູລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 30 ມິຖຸນາ 2025 ຢູ່ທີ່ສະໂມສອນເມືອງ, ໂດຍການເປັນປະທານຂອງພະອາຈານ ບຸນລວມ ອິນສີຊຽງໃໝ່ ປະທານອົງການພຸດທະສາສະໜາສຳພັນລາວເມືອງຈັນທະບູລີ. ເຂົ້າຮ່ວມຝ່າຍພະສົງມີພະອາຈານໃຫຍ່ ບຸນຊວນ ພັນທະວົງ ປະທານອົງການພຸດທະສາສະໜາສຳພັນລາວນະຄອນຫຼວງຈັນ, ເຂົ້າຮ່ວມຝ່າຍຄາລະວາດ ໂດຍສະຫາຍ ແກ້ວປະເສີດ ໄຊປັນຍາ ເລຂາພັກເມືອງຈັນທະບູລີ, ສະຫາຍ ນາງ ແກ້ວປະເສີດ ສີຫາລາດ ຮອງປະທານແນວລາວສ້າງຊາດນະຄອນຫຼວງຈັນ, ພ້ອມດ້ວຍຄະນະແນວລາວສ້າງຊາດເມືອງ, ຜູ້ແທນພະສົງ ແລະ ແຂກຖືກເຊີນຈຳນວນໜຶ່ງ. ພະອາຈານ ບຸນລວມ ອິນສີຊຽງໃໝ່ ໄດ້ກ່າວໄຂກອງປະຊຸມ, ພ້ອມທັງຜ່ານບົດສະຫຼຸບການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການວ່າ ເມືອງຈັນທະບູລີມີ 32 ວັດ, ມີຄະນະປະຈຳການບໍລິຫານງານເຈັດອົງ, ອົງການພຸດທະສາສະໜາສຳພັນລາວເມືອງ 15 ອົງ, ແບ່ງອອກເປັນຫ້າເຂດ, ມີພະສົງສາມະເນນ 638 ອົງ, ເຊິ່ງໃນ 5 ປີຜ່ານມາ, ຄະນະອົງການພຸດທະສາສະໜາສຳພັນລາວເມືອງ ໄດ້ປະສານສົມທົບກັບທຸກພາກສ່ວນ, ພ້ອມດ້ວຍອົງການຈັດຕັ້ງພາກລັດ, ຕະຫຼອດຮອດພໍ່ແມ່ປະຊາຊົນ, ຍາດໂຍມທັງພາຍໃນ ແລະ ຕ່າງປະເທດ, ພ້ອມກັນສ້າງສາພັດທະນາ, ບູລະນະປະຕິສັງຂອນ, ສ້ອມແປງສິ່ງເປ່ເພຄືນໃໝ່ໄດ້ຫຼາຍແຫ່ງໃນທົ່ວເມືອງ, ເຊິ່ງທຶນຮອນໃນການສ້າງສາບູລະນະປະຕິສັງຂອນ ແມ່ນໄດ້ມາຈາກຫຼາຍພາກສ່ວນທີ່ມີຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ, ໂດຍໄດ້ສ້າງສາວັດວາອາຮາມໃນຂອບເຂດເມືອງໃຫ້ມີຄວາມສວຍສົດງົດງາມ, ພະຍາຍາມສ້າງວັດໃຫ້ໄດ້ສີ່ ສ ຄື ສະຫງົບ, ສະອາດ, ສີຂຽວ, ສີວິໄລ, ເພື່ອເຮັດໃຫ້ວັດວາອາຮາມເປັນສະຖານທີ່ອັນສົມຄວນແກ່ການສຶກສາຮຽນຮູ້ ແລະ ເປັນບ່ອນປະພຶດປະຕິບັດສິນລະທຳຕາມວິຖີຊາວພຸດ, ເປັນທີ່ໜ້າຍ້ອງຍໍສັນລະເສີນ ແລະ ເພິ່ງພໍໃຈຂອງພໍ່ແມ່ປະຊາຊົນລາວ ແລະ ແຂກຕ່າງດ້າວທ້າວຕ່າງແດນທີ່ໄດ້ມາທ່ອງທ່ຽວ. ໃນໄລຍະປີ 2020 ຫາ 2025 ຫຼາຍວັດໄດ້ສ້າງກຸຕິວິຫານ, ພຸດທະສີມາ, ສາລາໂຮງທຳ, ຫ້ອງນ້ຳ, ກຳແພງວັດ, ຖະໜົນຫົນທາງ ແລະ ສິ່ງກໍ່ສ້າງອື່ນໆ ເປັນຈຳນວນຫຼວງຫຼາຍ, ນັບເປັນຜົນງານອັນດີເດັ່ນຂອງພະອາຈານທຸກອົງທີ່ເຮັດມາໄດ້. ນອກນັ້ນກໍຍັງໄດ້ສົມທົບກັບພາກສ່ວນຕ່າງໆ ເພື່ອຊ່ວຍເຫຼືອເພື່ອນຮ່ວມຊາດ, ຊ່ວຍເຫຼືອສັງຄົມທີ່ໄດ້ຮັບຜົນກະທົບຈາກໄພທຳມະຊາດ. ເວົ້າລວມແລ້ວ, ອົງການພຸດທະສາສະໜາສຳພັນລາວເມືອງ ໄດ້ເອົາໃຈໃສ່ຢ່າງຕັ້ງໜ້າ, ຈັດຕັ້ງປະຕິບັດຕາມພະທຳມະວິໄນເປັນຕົ້ນຕໍ, ເຄົາລົບປະຕິບັດຕາມທຳມະນູນສົງເປັນຫຼັກ, ມະຕິຄຳສັ່ງ, ແຈ້ງການຕ່າງໆຂອງພັກ, ລະບຽບກົດໝາຍຂອງລັດ ແລະ ປະຕິບັດຕາມລະບຽບຂອງອົງການພຸດທະສາສະໜາສຳພັນລາວນະຄອນຫຼວງຈັນ, ແນວລາວສ້າງຊາດ, ນຳມາຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີຜົນສຳເລັດໃນວຽກງານຫຼາຍໆດ້ານ, ພ້ອມທັງເອົາໃຈໃສ່ປັບປຸງແບບແຜນວິທີເຮັດວຽກຢ່າງເປັນອັນລະອຽດໃນແຕ່ລະຂັ້ນ. ໃນກອງປະຊຸມໄດ້ຜ່ານຂໍ້ຕົກລົງຍ້ອງຍໍໃຫ້ແກ່ຄະນະອົງການພຸດທະສາສະໜາສຳພັນລາວເມືອງຈັນທະບູລີ ສະໄໝທີ 8 ແລະ ເຈົ້າອະທິການວັດທີ່ມີຜົນງານໃນໄລຍະ 5 ປີຜ່ານມາ, ພ້ອມທັງໄດ້ຜ່ານມາດຖານເງື່ອນໄຂ ແລະ ຂໍ້ຕົກລົງແຕ່ງຕັ້ງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງຈັນທະບູລີ ສະໄໝທີ 9 ໂດຍແຕ່ງຕັ້ງພະອາຈານ ບຸນລວມ ອິນສີຊຽງໃໝ່ ເປັນປະທານອົງການພຸດທະສາສະໜາສຳພັນລາວເມືອງຈັນທະບູລີອີກໜຶ່ງສະໄໝ.